ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ມາພໍ້ກັບຊ່ອງຄລິບບ່າວແພງເຊັ່ນເກົ່າເຊັ່ນເຄີຍ. ໃນມື້ນີ້ຈະຖ່າຍພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຈະວ່າບັນຍາກາດ ຈະວ່າແຄມນ້ຳຊອງ ແຕ່ວ່າອັບເດດໃນມື້ນີ້ເນາະ. ໂອ້ ຈະເຫັນເນາະ ຈະວ່າ ໂອ້ ຫຼາຍປະຊາຊົນເນາະ ແຖວນີ້ຈະເຫັນພວກເຂົາເນາະ ຈະວ່າມາເກັບເນາະ ເກັບໄຄພີ່ນ້ອງ ເກັບໄຄທີ່ວ່າແມ່ນ້ຳຊອງ ກໍຫຼາຍຄົນເນາະ ມາເກັບໄຄທີ່ວ່າຕາມຫາດແບບນີ້ເນາະ ທີ່ວ່າມັນໄຫຼແຮງ. ກໍຈະເຫັນວ່າເປັນນັກທ່ອງທ່ຽວກຳລັງລ່ອງເຮືອ ແລະ ຂີ່ກົງເບງມາພ້ອມ ອໍ ຫຼາຍ. ກໍເປັນມື້ວັນຈັນເນາະ ທີ່ວ່າມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ ໄດ້ຊົມໄປນຳກັນ. ໂອ້ ເຂົາເຈົ້າລ່ອງຫຼາຍແທ້ມື້ນີ້. ຈະເຫັນເດ້ ຈະວ່າເຂົາເຈົ້າມາເກັບໄຄຕາມແມ່ນ້ຳຊອງໄປພ້ອມ ກໍໄດ້ບັນຍາກາດອີກຢ່າງເນາະ. ຈະເຫັນບາລູນນະ ກໍຈະເຫັນຫຼາຍຄົນເນາະ ຈະວ່າມາທ່ຽວມາຫຼິ້ນໃນມື້ວັນຈັນຂອງພວກເຮົາ. ໂອ້ ຄົນກໍມາຫຼາຍ. ໂອ້ ເຂົາເຈົ້າເລີ່ມມາລ່ອງມາແຕ່ເທິງແລ້ວເນາະ. ຈະເປັນຜູ້ສາວເນາະ ຫຼືວ່າເປັນຄົນຢູ່ແຖວນີ້ເນາະ ແຖວມໍ່ນີ້ ທີ່ວ່າມາລົງເກັບເອົາໄຄຕາມແມ່ນ້ຳຊອງ. ອໍ ຈຸດນີ້ເນາະ ຈະເຫັນພາບທີ່ວ່າງາມເລີຍທຸກຄົນນະ ແຕ່ວ່າເຫັນ ແຕ່ວ່າທ່ອງທ່ຽວຈະຂີ່ລ່ອງໄປທາງລຸ່ມແລ້ວເນາະ. ຈະເຫັນກ້ອນຫີນທີ່ວ່າໂຜ່ຂຶ້ນໃນກາງແມ່ນ້ຳຊອງ ເພາະວ່າໃນຊ່ວງນີ້ນ້ຳຈະລົດຫຼາຍ. ຈະເຫັນບາລູນເນາະ ທີ່ວ່າກຳລັງລອຍ ກຳລັງຂຶ້ນເນາະ ແລ້ວໄປຈຸດທີ່ວ່າກຳລັງຈະລົງທຸກຄົນເນາະ. ໂອ້ ລູກນີ້ກໍຈະຂຶ້ນແຕ່ມໍ່ເຖິງສາຍໄຟໜ້ອຍດຽວ ກໍບໍ່ຂຶ້ນບໍ່ສູງປານໃດເນາະ. ເປັນບັນຍາກາດເນາະ ທີ່ວ່າແຄມນ້ຳຊອງ ແຕ່ວ່າມາອັບເດດໃຫ້ຄົນໄດ້ເບິ່ງໄດ້ຊົມກັນແລ້ວກັນ. ແຕ່ລະມື້ເນາະ ຈະມາຖ່າຍແຕ່ວ່າບັນດາແຄມນ້ຳຊອງ ບາງຄົນອາດຈະມາເບິ່ງຄລິບ ຫຼືວ່າອາດຈະເບື່ອ ກໍເຮົາຈະອັບເດດເນາະ ແຕ່ລະສະຖານທີ່. ເພາະວ່າຊ່ອງບ່າວແພງຈະຖ່າຍແຕ່ວ່າຕາມແຄມແມ່ນ້ຳຊອງ ອັບເດດໄປວັນໆເນາະ. ບາງຄົນອາດຈະ ໂອ້ ວ່າເຫັນແຕ່ຖ່າຍແຄມນ້ຳຊອງ. ໂອ້ ກໍຄຶກຄື້ນຫຼາຍທຸກຄົນເອີຍ ໃນມື້ນີ້ເນາະ. ແຕ່ລະມື້ ແຕ່ວ່າເຫັນແຕ່ນັກທ່ອງທ່ຽວທີ່ວ່າເດີນທາງເຂົ້າມາ ຈະເປັນນັກທ່ອງທ່ຽວທີ່ວ່າທາງເກົາຫຼີເນາະ ຈະວ່າໃສ່ຊຸດສີຟ້າ ເພາະວ່າບາງບໍລິສັດຢາກຈະຮັບແຕ່ເກົາຫຼີທີ່ວ່າເຂົາ ເພິ່ນລະໃສ່ຊຸດແບບນີ້ໃຫ້ນັກທ່ອງທ່ຽວ. ກໍຈະດ້ານນີ້ເນາະ ຈະເຫັນເປັນພູເປັນຜາ ຈະເຫັນທຳມະຊາດເນາະ ສວຍງາມເນາະ. ຈະເຫັນພາຣາມໍເຕີເນາະ ແຕ່ວ່າຂີ່ໃນມື້ນີ້ກໍຂຶ້ນວ່າຫຼາຍຄັນເລີຍ. ມາທີ່ວ່າແຄມນ້ຳຊອງ ແຕ່ວ່າທາງແບບ ຖ້າເຂົ້າໄປທາງຫ້ວຍແຍ່ເນາະ ຈະເຫັນແຕ່ວ່ານັກທ່ອງທ່ຽວເນາະ ແຕ່ວ່າລົດຕຸກໆ ຫຼືວ່າລົດຈຳໂບ້ເນາະ ແຕ່ວ່າມາສົ່ງແຕ່ນັກທ່ອງທ່ຽວຫຼາຍທຸກຄົນເລີຍ. ເກມບາລູນເນາະ ທີ່ວ່າພວມກຳລັງຂຶ້ນກໍຢ່າງຫຼາຍໜ່ວຍເລີຍມື້ນີ້ ໜ້າຈະຂຶ້ນໝົດແລ້ວ. ດວງວຽງພວກເຮົາກໍບໍ່ມີປະມານ 10 ປາຍໜ່ວຍ ໃນແຕ່ລະເທື່ອເຫັນບາລູນໃຫ້ເພິ່ນຂຶ້ນໃນແຕ່ລະມື້ເນາະ. ໂອ້ ດ້ານນີ້ຈະຂຶ້ນເຕັມເລີຍ ໜ້າຈະຂຶ້ນຢູ່ແຖວທີ່ສະກາຍຄລັບທຸກຄົນ. ສະກາຍຄລັບພວກເຮົາເນາະ ຈະວ່າເປັນສະຖານທີ່ໜຶ່ງທີ່ວ່າບາລູນທີ່ວ່ານັກທ່ອງທ່ຽວໄປຖ່າຍຮູບເນາະ ຈຸດທີ່ວ່າຖ່າຍຮູບເຊລຟີ ແບບຈຸດທີ່ງາມນະ ເຂົາເຈົ້າຈະປ່ຽນກັນເນາະ ໃນການຂຶ້ນໃນສະຖານທີ່ຕ່າງໆ. ໂອ້ ຈຸດນີ້ເນາະ ຈະວ່າເຫັນນັກທ່ອງທ່ຽວທາງປະເທດເກົາຫຼີເນາະ ທີ່ວ່າກຳລັງຂຶ້ນຝັ່ງ ໃນການວ່າ ລ່ອງເຮືອຄາຍັກ. ຈະເຫັນລົດແບບນີ້ເນາະ ທີ່ວ່າເຂົາເຈົ້າມາຮັບມາສົ່ງ. ໂອ້ ມື້ນີ້ກໍຄຶກຄື້ນຫຼາຍ ທີ່ວ່າມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ກໍພາບທີ່ວ່າງາມພີ່ນ້ອງເອີຍ ບາລູນກຳລັງລອຍໄປຈຸດທີ່ວ່າເພິ່ນກຳລັງຈະລົງເນາະ. ຈະເປັນນ້ຳຊອງເນາະ ທີ່ວ່າມາຖ່າຍໃນຈຸດນີ້ກໍຖືວ່າຄ່ອນຂ້າງຈະບົກແຮງ ແຕ່ວ່າດ້ານທີ່ວ່າເຂົາເຈົ້າຂີ່ເຮືອຈັກເນາະ ທີ່ວ່າຄ່ອນຂ້າງຈະເລິກໜ້ອຍໜຶ່ງ ປະມານພຽງແອວ. ໂອ້ ເຫັນບາລູນເນາະ ຂຶ້ນແລ້ວກະມາທາງນີ້ລະ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລ ກົດແຊ ກົດຄອມເມັນນະ ກົດຕິດຕາມເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກໍຄຳວ່າສະບາຍດີເນາະ ພົບກັນໃນຄລິບໜ້າເນາະ.